ຫ້າໜ້າທີ່ຫຼັກຂອງໄຂ່ຫຼັງເນາະ. ສຳລັບທ່ານໃດທີ່ຢາກຮູ້ວ່າໄຂ່ຫຼັງຂອງເຮົາເຮັດໜ້າທີ່ຫຍັງແດ່ໃນຮ່າງກາຍ, ສຳລັບມື້ນີ້ຂ້າພະເຈົ້າຈະມາອະທິບາຍຫ້າໜ້າທີ່ທີ່ສຳຄັນທີ່ໄຂ່ຫຼັງເຮັດໜ້າທີ່ໃນຮ່າງກາຍຂອງພວກເຮົາເນາະ. ແຕ່ກ່ອນອື່ນທີ່ຈະໄປຟັງກ່ຽວກັບຫ້າໜ້າທີ່ຫຼັກນີ້, ເຮົາຈະມາທຳຄວາມຮູ້ຈັກກ່ຽວກັບເລື່ອງໄຂ່ຫຼັງຂອງເຮົາກ່ອນເນາະ. ເຊິ່ງໄຂ່ຫຼັງຂອງເຮົາເປັນອະໄວຍະວະພາກສ່ວນທີ່ສຳຄັນທີ່ສຸດໃນຮ່າງກາຍເນາະ. ໄຂ່ຫຼັງຈະມີຮູບຮ່າງລັກສະນະຄ້າຍໆຄືກັບແກນໝາກຖົ່ວເນາະ, ຈະແບ່ງອອກເປັນຢູ່ສອງໜ່ວຍເນາະ, ຈະຕັ້ງຢູ່ໃນບໍລິເວນເບື້ອງຊ້າຍ ແລະ ຂວາເນາະ, ຕັ້ງຢູ່ໃນຂອບເຂດບໍລິເວນແອວເນາະ ທາງຫຼັງ. ເຊິ່ງຂະໜາດຂອງໄຂ່ຫຼັງເນາະ ຈະຢູ່ໃນ 10 ຫາ 13 ຊັງຕີແມັດເນາະ. ສະນັ້ນ ໜ້າທີ່ຫຼັກຂອງໄຂ່ຫຼັງເນາະ ຈະແບ່ງອອກເປັນຫ້າໜ້າທີ່ຫຼັກທີ່ສຳຄັນເນາະ. ເຊິ່ງໜ້າທີ່ໂຕທີໜຶ່ງເນາະ ຈະຊ່ວຍເລື່ອງການເຜົາຜານຂອງເສຍຈາກອາຫານຕ່າງໆທີ່ເຮົາກິນເນາະ, ມັນຈະຊ່ວຍເຜົາຜານອອກຈາກຮ່າງກາຍເນາະ. ແລ້ວໜ້າທີ່ໂຕທີສອງ ຈະຊ່ວຍຄວບຄຸມລະດັບນ້ຳໃນຮ່າງກາຍ ແລະ ເກືອແຮ່ເນາະ, ເກືອແຮ່ຕ່າງໆເນາະ ຈະຊ່ວຍຄວບຄຸມລະດັບນ້ຳ, ປັບຈາກເປັນກົດໃຫ້ເປັນດ່າງ, ລະດັບນ້ຳໃນຮ່າງກາຍຂອງເຮົາຢູ່ໃນປົກກະຕິ. ແລ້ວອັນຕໍ່ມາ ອັນທີສາມເນາະ, ໄຂ່ຫຼັງຍັງມີໜ້າທີ່ໃນການກະຕຸ້ນການຜະລິດເມັດເລືອດແດງໃນຮ່າງກາຍຂອງເຮົາໄດ້ດີທີ່ສຸດເນາະ. ແລ້ວອັນທີສີ່ເນາະ, ໄຂ່ຫຼັງຈະມີໜ້າທີ່ເລື່ອງການຄວບຄຸມກ່ຽວກັບເລື່ອງຄວາມດັນໃນຮ່າງກາຍເນາະ, ບໍ່ເຮັດໃຫ້ຄວາມດັນເລືອດສູງ. ແລະ ອັນສຸດທ້າຍເນາະ, ໄຂ່ຫຼັງຍັງມີໜ້າທີ່ໃນການຂັບສານພິດສານເຄມີອອກຈາກຮ່າງກາຍ ແລະ ຊ່ວຍເຜົາຜານເປັນປະເພດຢາທີ່ເຮົາກິນ, ປະເພດຢາເຄມີທີ່ວ່າເຮົາກິນປິ່ນປົວພະຍາດອອກຈາກຮ່າງກາຍໄດ້ດີທີ່ສຸດເນາະ. ສະນັ້ນ ອັນນີ້ຄືເປັນຫ້າໜ້າທີ່ຫຼັກຂອງໄຂ່ຫຼັງ. ຖ້າທ່ານໃດທີ່ມີບັນຫາເລື່ອງໄຂ່ຫຼັງເນາະ, ຖ້າວ່າໄຂ່ຫຼັງຂອງເຮົາເຮັດວຽກຜິດປົກກະຕິເນາະ, ມັນຈະມີອາການແບບໃດ? ເຊິ່ງໃນຄລິບໜ້າ ຂ້າພະເຈົ້າຈະມາອະທິບາຍວ່າ ໄຂ່ຫຼັງຂອງເຮົາເຮັດວຽກຜິດປົກກະຕິ ມັນມີອາການແນວໃດແດ່ເນາະ. ດຽວຢ່າລືມໄປຕິດຕາມໃນຄລິບຕໍ່ໄປເນາະ. ສຳລັບໃນຄລິບນີ້ ຖ້າທ່ານໃດຄິດວ່າມີປະໂຫຍດ ຢ່າລືມກົດໄລກົດແຊຄລິບວິດີໂອນີ້ອອກໄປ ແລ້ວກໍຢ່າລືມຕິດຕາມ EP ຕໍ່ໄປເນາະ.